ທີມງານເກັບປາພີ່ນ້ອງ ໂອ້ ຫຼາຍນີ້. ເກັບປາ ຊິຊອຍກິນຈັກໜ້ອຍພີ່ນ້ອງເອີຍ. ໂອ້ ທີ່ບ່າວຜູ້ໄທຕຳແຈ່ວລົງມາຮຽບຮ້ອຍເນາະ. ແລ້ວກະຂາດໄດ້ສອງຕານພີ່ນ້ອງເນາະ. ຢູ່ທາງລຸ່ມພຸ້ນກະເປັນໄຮ່ນາທີ່ຍັງບໍ່ໄດ້ໄຖເນາະ ຍັງບໍ່ໄດ້ຂາດພີ່ນ້ອງ. ກະເປັນຕາກ້າເນາະ ຢູ່ລຸ່ມຕາກ້າສຸດເນາະພີ່ນ້ອງ. ກະຊິໄດ້ດຳມື້ນີ້ເນາະ ບໍ່ຮູ້ວ່າຊິໄດ້ຈັກຕາເນາະພີ່ນ້ອງ. ລໍລຸ້ນນຳກັນເນາະພີ່ນ້ອງ ວ່າຊິໄດ້ຈັກຕາມື້ນີ້ ເພາະວ່າເຮົາໄດ້ຈ້າງຄົນນຳເນາະ ແລ້ວກະຊິໄດ້ດຳເບິດມື້ເລີຍເນາະພີ່ນ້ອງມື້ນີ້. ໂອ້ ຢູ່ແຮງ ຢູ່ແຮງ. ໂອ້ຍ ພີ່ນ້ອງ ເພິ່ນເຮັດຕາກ້າມາເນາະ ກຳມະກອນຄົນກ້າພີ່ນ້ອງເອີຍ. ໂອ້ ນີ້ ໃຫ້ເດັກນ້ອຍເຂົາເຈົ້າເພິ່ນກະຄົນກ້າໄປເນາະ ເພື່ອຊິດຳຈັກໜ້ອຍ. ອັນນີ້ກໍຈະເປັນເຂົາເຈົ້າຄົນກ້າພີ່ນ້ອງເອີຍ ຄົນກ້າມາໄວ້ເນາະ ຄົນກ້າໄວ້ຈັກໜ້ອຍ ກິນເຂົ້າເຊົ້າແລ້ວກໍຊິໄດ້ລົງມາດຳເນາະ ເພາະວ່າຍັງບໍ່ໄດ້ກິນເຂົ້າເຊົ້າພີ່ນ້ອງ. ໝູດຳເລີຍຈ້າ ໝູດຳນະ. ນີ້ພີ່ນ້ອງ ກ້າທີ່ຂົນມາເນາະ ກໍຊິໄດ້ດຳໄຮ່ນີ້ເນາະພີ່ນ້ອງ. ໄຮ່ຕົວນີ້ດຳໄຮ່ຄັກ ມື້ທຳອິດພີ່ນ້ອງ. ໄຮ່ກະຕາກວ້າງໆ ພີ່ນ້ອງເອີຍ. ເຈົ້າມີລົງຢາຍອັນນັ້ນເກາະ ອັນນັ້ນກ້ານະ ຮະ ຕັດຫາງກ້າກ່ອນ. ຕ້ອງ ອ້າຍເຮົາກໍຂາດເນາະ ຍັງບໍ່ແລ້ວພີ່ນ້ອງ ຂາດແລ້ວສອງໄຮ່ນີ້ກໍໂອເຄຢູ່ພີ່ນ້ອງເອີຍ ເພາະວ່າເປັນໄຮ່ໃຫຍ່ເນາະ. ໂອ້ ປານ້ອຍຫຼາຍອີ່ຫຼີພີ່ນ້ອງ ນີ້ໆ ປານ້ອຍຫຼາຍ ເຫັນຫອຍໃຫຍ່ນະ ຕົວໃຫຍ່ ຄ່ອຍໆລົງ ຕັກ ເນາະ ນຸ່ມເນາະ. ຄ່ອຍຕັກດອກ ຄ່ອຍເອົາລົງດອກ ດອກອອກໄປເລີຍ. ປາຫຼາຍເລີຍພີ່ນ້ອງ ເບິ່ງ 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 ເບິ່ງປານະ ເບິ່ງນະ ກະຕິກນະ ເບິ່ງ ໄດ້ຫຼາຍແລ້ວບໍ່ ເບິ່ງ ໂອ້ ຫຼາຍແລ້ວພີ່ນ້ອງ ປານີ້ ໂອ້ ປາຕັກມາຢູ່ນາປາຂາວນີ້ພີ່ນ້ອງ ຄ່ອຍໆຕັກມາເບິ່ງ ຕັກມາໃສ່ກ້ອງເບິ່ງໄດ້ບໍ່ ເບິ່ງໄດ້ບໍ່ ເບິ່ງ ເບິ່ງ ໂອ້ ນີ້ ນີ້ພີ່ນ້ອງ ໂອ້ໂຫ ນີ້ ຫຼາຍເລີຍພີ່ນ້ອງເອີຍ ຈັບໄປກະຕິກນຳ ຈັບກະຕິກນຳ ນີ້ ເບິ່ງ ຕາມໄປຊ້ອນປາເນາະ ປານ້ອຍຫຼາຍໆ ພີ່ນ້ອງເອີຍ ປານ້ອຍ ໂອ້ ເກັບເນາະ ຕັກປານ້ອຍພີ່ນ້ອງ. ປາ ຫົວປາຊັ້ນນີ້ ເບິ່ງຫຼາຍເດ້ແຖບນີ້ ຫົວປະລູປະລູຢູ່ ຫຼາຍເລີຍພີ່ນ້ອງ ປານ ປາໂຕ ອິນ ອິນ ພີ້ນະຫຼາຍເລີຍ ອິນ ພີ້ຫຼາຍເລີຍ ຫ້ອງ ຂາດກະສຳເລັດແລ້ວເນາະພີ່ນ້ອງເນາະ ເປັນຕາທີສອງພີ່ນ້ອງ ຊິໄດ້ດຳເນາະ ຄາບເຊົ້າພີ່ນ້ອງ. ບໍ່ຮູ້ວ່າຊິເບິດຫຼືບໍ່ເນາະ ສອງຕານ ສອງໄຮ່ກະກວ້າງ ເປັນໄຮ່ກວ້າງເນາະພີ່ນ້ອງ. ກະຊິໄດ້ລົງໄປໄຖຢູ່ລຸ່ມອີກ ແລ້ວກະດຳຄາບແລງເນາະພີ່ນ້ອງ ຄາບທ່ຽງ. ຕອນນີ້ກໍມາຄາດຕາທີສອງ ຕາທີສາມເນາະພີ່ນ້ອງເນາະ ເປັນຕາທີສາມ ເພາະວ່າເຂົາເຈົ້າດຳຢູ່ເທິງພີ່ນ້ອງເນາະ ເຂົາເຈົ້າດຳຢູ່ເທິງພຸ້ນລະ ໂອ້ ຢູ່ເພິ່ນໄຮ່ເພິ່ນເນາະພີ່ນ້ອງ ຫຼາຍຄົນຢູ່ເນາະ 10 ປາຍຄົນພີ່ນ້ອງ. ແຕ່ຕອນນີ້ເຮົາຄາດຕາທີສາມເນາະ ຕາທີສາມພີ່ນ້ອງ ຍັງຫຼາຍ ຍັງຫຼາຍ ຂ້າງຫຼັງອີກພີ່ນ້ອງ. ອັນນີ້ກໍເປັນແຈ່ວພີ່ນ້ອງ ແຈ່ວຊິກິນກັບຊອຍປາເນາະພີ່ນ້ອງ ເພາະວ່າຫຼານເກັບປາ ຊ້ອນປາຢູ່ນານີ້ເນາະ ແລ້ວກໍຊິໄດ້ຊອດ ຊິເຮັດຊອຍປາກິນເນາະ. ເດ້ປາເນາະ ນີ້ລູກປານິນ ລູກປານິນ. ຝົນກໍຊິຕົກພີ່ນ້ອງເອີຍເນາະ. ຊິໄປບ່ອນໃກ້ໆ ບ່ອນເຂົາເຈົ້າດຳນາ ກໍເຂົາເຈົ້າເປີດຕູ້ເນາະພີ່ນ້ອງເນາະ ຢ້ານຕິດລິຂະສິດພີ່ນ້ອງ. ຕາທີ່ເຮົາໄຖຕາທີສາມນະພີ່ນ້ອງເອີຍ. ທີມງານເກັບປາພີ່ນ້ອງ ໂອ້ ຫຼາຍເລີຍ. ເກັບປາ ຊິຊອຍກິນຈັກໜ້ອຍພີ່ນ້ອງເອີຍ. ໂອ້ ທີ່ບ່າວຜູ້ໄທຕຳແຈ່ວລົງມາຮຽບຮ້ອຍເນາະ ຊິໄດ້ຊອຍຈຸປາກິນ ຊອຍຈ້ຳມາພີ່ນ້ອງ ຊອຍປາແຊບໆເບິ່ງກັນນະ. ຫຼາຍໆ ພີ່ນ້ອງ ອັນນັ້ນແມ່ນເຂົາເຈົ້າດຳນາ ບ່າວໄທເຂົ້າໃກ້ບໍ່ໄດ້ເນາະ ເພາະວ່າຢ້ານມັນຕິດລິຂະສິດເພງເນາະພີ່ນ້ອງ. ຫຼາຍແຮງພີ່ນ້ອງ. ຕອນນີ້ກຳລັງຊາວເຊາະເກັດປາພີ່ນ້ອງ ນີ້ເອົາເກັດປາເນາະອອກ ຊິໄປກິນເຂົ້າພີ່ນ້ອງເອີຍ ກິນແບບສົດໆເນາະ. ປານ້ອຍ ປານ້ອຍພີ່ນ້ອງ ໝົດເດ້ ໝົດແລ້ວ. ໂອ້ ສ້າງຝົນນີ້ເດ້ ເງາະເລີຍ ຢ່າໄປຫາໄປເກັບເອົາເປັນເລີຍ. ເກັບນີ້ກໍແລ້ວໆເລີຍ ສ້າງຝົນຕົກເດ້ ຕົກແລ້ວຕົກແດດນີ້ ມັນຮ້ອນຄືວ່າ. ໂອ້ ສຸດຍອດເລີຍແຫຼະ ຮ້ອນບໍ່ເວົ້າເລີຍ. ຍັງຮ້ອນອີ່ຫຼີນີ້ ເປັນຈາງໆ. ຈະມັນໄປຊິໄດ້ ມັນກັບເລີຍ. ວ້າວ ພີ່ນ້ອງ ໄປກິນແບບສົດໆ ພີ່ນ້ອງ. ຕາພຸ້ນກໍເຂົາເຈົ້າຈະດຳນາເນາະ. ສ່ວນບ່າວໄທກໍຊິກິນຊອຍປາ. ປາ ພີ່ນ້ອງ ມາ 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 ພີ່ນ້ອງ. ຈວດໆ ນ້ອງ ຊອຍຈຸ ຊອຍຈຸ ຊອຍປາຢູ່ທົ່ງນາພີ່ນ້ອງ. ຂອງແທ້ ຂອງແທ້ຕ້ອງເບຍລາວພີ່ນ້ອງເອີຍເນາະ. ກິນທົ່ງນາ. ຕົກເທນາຂອງກຸມປາເລີຍ ມັນຈອດລົດແລ້ວກໍປອກແດງ ຈອດລົດແລ້ວ. ທາງເທິງກໍແມ່ນເຂົາເຈົ້າດຳນາເນາະພີ່ນ້ອງ ດຳນາໄຖນາພີ່ນ້ອງ. ນີ້ ສ່ວນບ່າວໄທກໍຈວດໆ ພີ່ນ້ອງ ຈວດຊອຍຈຸ. ຂໍອະນຸຍາດພີ່ນ້ອງເອີຍ ຜູ້ບໍ່ກິນດິບເນາະ ຜູ້ບໍ່ກິນຊອຍປາພີ່ນ້ອງ. ໃສ່ ໃສ່ ໃສ່ແມ່. ຜູ້ແທ້ ຜູ້ແທ້ ຜັກເອົາຄົບພີ່ນ້ອງ ຜັກເອົາ. ລົມເດີລູກ ຂ້ອຍຍ່າງລູກ ຕົກປາເລີຍນະ ເບິ່ງດູ. ໂອ້ ເປັນຫັ້ນ ໄປປ່ອຍໄໝ. ໂອ້ ໂຕນີ້ເປັນນີ້ ເສື້ອໃສໄປ. ໂອ້ຍ ແກັດມັນອອກ ປ່ອຍກະຕິກ. ໂອ້ ແກັດມັນອອກ ເສື້ອໃສ ຕົວກັບນີ້ຈົນແກັດອອກ ເອີເດ້ ກຳຈົນແກັດກໍອອກ ຢ່າເລີຍໄປເຍອະນັ້ນໜຶ່ງ ເຊີນມາແລ້ວ. ຂອງແທ້ອີ່ຫຼີພີ່ນ້ອງເອີຍ. ປິດມອງແລ້ວ ກິນກະລາ ກິນກະລາ ເຂົາເຫັນ. ຂໍອະນຸຍາດລ້າງຄໍກ່ອນພີ່ນ້ອງເອີຍ. ຂໍອະນຸຍາດສຳລັບຄົນທີ່ບໍ່ກິນເບຍເດີພີ່ນ້ອງ. ແກ້ຄາວພຸ້ນເນາະ. ບໍ່ເບິດນະກິນເດີເນາະ. ຮຽບຮ້ອຍແລ້ວພີ່ນ້ອງເອີຍ ໄຮ່ໜຶ່ງເນາະ ເຂົາເຈົ້າດຳຮຽບຮ້ອຍແລ້ວ ດຳໄຮ່ທີສອງຕໍ່. ຊິໄປໃກ້ໆ ກໍຢ້ານຕິດລິຂະສິດເພງເນາະ ເຂົາເຈົ້າເປີດຕູ້ພີ່ນ້ອງ ກໍເລີຍບໍ່ໄດ້ເຂົ້າໄປ. ດຳປະມານ 10 ປາຍຄົນນີ້ແຫຼະ. ມາ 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 ພີ່ນ້ອງມາ ນີ້ ຂອງແທ້ ຂອງແທ້ນະພີ່ນ້ອງ ມີແຕ່ແນວຂອງແທ້ເບິດ ບໍ່ມີຂອງປອມພີ່ນ້ອງເອີຍ. ຍົກ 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 ຕຳ ຕຳ ພີ່ນ້ອງ. ເອົາ ພີ່ນ້ອງ ເຂົ້າອີ່ມແລ້ວກໍຊິໄດ້ໄປໄຖນາຕໍ່ໄດ໋ພີ່ນ້ອງເອີຍ. ບໍ່ຢາກຂຶ້ນຢູ່ເທິງຖຽງເນາະພີ່ນ້ອງ ກິນຢູ່ນີ້ເລີຍ. ແລ້ວ ແລ້ວກໍແລ້ວເນາະພີ່ນ້ອງ. ເຂົາເຈົ້າດຳໄດ້ ຫາກະໄດ້ຕາໜຶ່ງເນາະພີ່ນ້ອງເນາະ ຫາກະໄດ້ໄຮ່ໜຶ່ງພີ່ນ້ອງ. ໄຮ່ທີສອງ ກຳລັງເລີ່ມເນາະ ໄຮ່ທີສອງທາງພຸ້ນເນາະພີ່ນ້ອງ ກະໄຖເນາະ. ມື້ນີ້ຄາດວ່າຊິໄດ້ສີ່ໄຮ່ເນາະພີ່ນ້ອງ ໄຮ່ກະໄຮ່ຕົກ ໄຮ່ບັກໃຫຍ່ ບັກໃຫຍ່ພີ່ນ້ອງ. ນັ້ນລະ ຍັງຫຼາຍຢູ່ເນາະພີ່ນ້ອງເນາະ. ດຽວຊິແລ້ວນີ້ປະມານທິດໜຶ່ງເນາະພີ່ນ້ອງ ຍັງດົນ ຍັງດົນເພື່ອຊິແລ້ວເນາະພີ່ນ້ອງ. ໃຜວ່າງກໍມາຊ່ວຍເດີພໍ່ແມ່ພີ່ນ້ອງເນາະ. ບ່າວໄທຊິໄປຖ່າຍເບິ່ງເຂົາເຈົ້າດຳ ແຕ່ວ່າເຂົາເຈົ້າເປີດເພງເນາະພີ່ນ້ອງ ບ່າວໄທກໍເລີຍບໍ່ໄດ້ເຂົ້າໄປໃກ້ໆເນາະ ເພາະວ່າບ່າວໄທບໍ່ໄດ້ດຳເນາະ ມີແຕ່ໄຖຄາດພີ່ນ້ອງ ໄຖຄາດແລ້ວກໍແລ້ວພີ່ນ້ອງ. ເພາະວ່າເຂົາເຈົ້າເປີດຕູ້ຢູ່ພຸ້ນເນາະ ເປີດເພງ. ຕອນນີ້ກຳລັງຄາດຕາທີສີ່ເນາະພີ່ນ້ອງ ຕາທີສີ່ເນາະ ກຳລັງໄດ້ຕາທີສາມເນາະ ດຳກຳລັງໄດ້ຕາທີສາມເນາະພີ່ນ້ອງ. ນີ້ເປັນຕາທີ່ດຳແລ້ວເນາະພີ່ນ້ອງ ດຳມື້ເຊົ້ານີ້ພີ່ນ້ອງ ໄດ້ສອງໄຮ່ເນາະ ສອງໄຮ່ບັກໃຫຍ່ເນາະພີ່ນ້ອງ. ຄາດວ່າປະມານທິດໜຶ່ງນະ ອາທິດໜຶ່ງຊິແລ້ວນະພີ່ນ້ອງເນາະ. ຄາດວ່າດຳຊິແລ້ວອາທິດໜຶ່ງ. ຕອນນີ້ອ້າຍເຮົາກະກຳລັງຄາດເນາະ ຄາດຕາທີສີ່ ໄຮ່ທີສີ່ເນາະພີ່ນ້ອງ. ເຂົາເຈົ້າກຳລັງດຳເນາະພີ່ນ້ອງ 10 ກວ່າຄົນເນາະ 10 ປາຍຄົນພີ່ນ້ອງເອີຍ ດຳຫຼາຍຄົນ. ມື້ນີ້ຄາດວ່າຈະໄດ້ສີ່ໄຮ່ເນາະພີ່ນ້ອງ ສີ່ໄຮ່ ຄາດວ່າຈະໄດ້ສີ່ໄຮ່. ຳລັບມື້ນີ້ກະໄດ້ແຕ່ ດຳໄດ້ແຕ່ສາມໄຮ່ເນາະພີ່ນ້ອງເນາະ ສາມຕາພີ່ນ້ອງ ສາມຕາໃຫຍ່ໆເນາະພີ່ນ້ອງເນາະ ໄດ້ແຕ່ສາມໄຮ່ພີ່ນ້ອງເອີຍ. ມື້ອື່ນກໍຊິຕໍ່ຕົວນີ້ລະ ຂາດລຽບຮ້ອຍແລ້ວເນາະ ມື້ອື່ນມື້ຮືລົງຕໍ່ໄປພຸ້ນເນາະພີ່ນ້ອງ ກຳລັງໄຖຢູ່ພີ່ນ້ອງ. ກະທີມງານທີ່ດຳກະໄດ້ພັກແລ້ວເນາະພີ່ນ້ອງ ເພິ່ນໄປຫຼົກກ້າເບິດເນາະ ຫຼົກກ້າເບິດ 10 ປາຍຄົນເນາະ ຫຼົກກ້າໄວ້ເພື່ອມື້ອື່ນເນາະພີ່ນ້ອງ. ດຽວບ່າວໄທຊິພາໄປເບິ່ງບ່ອນເຂົາເຈົ້າດຳແລ້ວເນາະພີ່ນ້ອງ ວ່າຊິກວ້າງຊິໃຫຍ່ສ່ຳໃດເນາະພີ່ນ້ອງ. ຕົວນີ້ແມ່ນເຂົາເຈົ້າດຳລຽບຮ້ອຍແລ້ວພີ່ນ້ອງ ດຳປະມານ 10 ປາຍຄົນ 16 ຄົນເນາະ. ນີ້ພີ່ນ້ອງ ໄດ້ສ່ຳນີ້ເນາະພີ່ນ້ອງ ໄດ້ສາມຕາພີ່ນ້ອງ. ສຳລັບມື້ນີ້ໄດ້ແຕ່ສາມຕາ ມື້ອື່ນຈັ່ງວ່າກັນໃໝ່ເນາະພີ່ນ້ອງເນາະ. ນີ້ ຂາດລຽບຮ້ອຍແລ້ວພີ່ນ້ອງເອີຍ ໄດ້ແຕ່ສາມໄຮ່ ຂຽວງາມເລີຍພີ່ນ້ອງເອີຍ ຫາກະດຳເລີຍພີ່ນ້ອງ ເພາະວ່າກ້າມັນງາມເນາະ ກ້າທີ່ເຮົາມາດຳນີ້ມັນເປັນກ້າງາມພີ່ນ້ອງ. ງາມ ງາມ ງາມພີ່ນ້ອງ. ທີມງານທີ່ດຳກະເຊົາແລ້ວເນາະ ເຂົາເຈົ້າຈະໄປຫຼົກກ້າເບິດແລ້ວ. ມື້ອື່ນຕໍ່ກັນໃໝ່ເນາະພີ່ນ້ອງເນາະ. ຂຽວງາມອີ່ຫຼີພີ່ນ້ອງ. ຕອນນີ້ແມ່ນເຮົາກຳລັງຊິຄາດເນາະ ມື້ອື່ນເຮົາຊິຄາດເນາະ. ຕອນນີ້ກຳລັງໄຖໄວ້ເນາະພີ່ນ້ອງ ມື້ອື່ນຊິໄດ້ມາຄາດແລ້ວກະດຳເນາະ ສອງໄຮ່ນີ້ເນາະ ໄຮ່ຕົວນີ້. ກະຍັງຢູ່ລຸ່ມພຸ້ນລະພີ່ນ້ອງ ຍັງຫຼາຍຢູ່ພຸ້ນ ເພາະວ່ານາໂຄກແມ່ນເຮົາບໍ່ໄດ້ເຮັດເນາະ ຢູ່ເທິງເຮົາປ່ອຍຄວາຍ ລ້ຽງງົວລ້ຽງຄວາຍພຸ້ນ ນາໂຄກ ເຮົາເຮັດແຕ່ນານ້ຳນະພີ່ນ້ອງເນາະ. ທີມງານໄຖກັບຄາດພີ່ນ້ອງ ມີແຕ່ຄາດກັບໄຖຢ່າງດຽວ. ທີມງານດຳກະດຳເນາະ ທີມງານຫຼົກກະຫຼົກ. ພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ບ່າວຜູ້ໄທກະມາບັນທຶກການເຮັດວຽກ ຫຼືວ່າຊີວິດປະຈຳວັນຂອງບ່າວຜູ້ໄທເນາະພີ່ນ້ອງເນາະ. ກະມື້ນີ້ໄດ້ແຕ່ສາມຕາເນາະພີ່ນ້ອງ ກະພັກແລ້ວ ຕອນນີ້ຄ່ຳແລ້ວພີ່ນ້ອງເອີຍ. ບ່າວຜູ້ໄທກະຊິໄດ້ກັບເຮືອນກັບຊານກ່ອນເນາະພີ່ນ້ອງເນາະ. ຍັງແຕ່ເຂົາເຈົ້າຫຼົກກ້ານະພີ່ນ້ອງເນາະ ຢູ່ລຸ່ມພຸ້ນພີ່ນ້ອງ ຫຼົກກ້າ ບ່າວຜູ້ໄທບໍ່ໄດ້ໄປຫາເນາະ ບໍ່ໄດ້ໄປຖ່າຍເນາະພີ່ນ້ອງເນາະ. ກະມີແຕ່ຄລິບນີ້ກະບ່າວຜູ້ໄທກະຊິໄດ້ໂຈະຄລິບໄວ້ພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເນາະ.